ນະ ແຕ່ກີ້ເປັນກົກໂຄມ ດຽວນີ້ມັນກົກໂຄມຕາຍແລ້ວ ມັນມີກົກຊຳຕາເກີດຂຶ້ນນະ. ເຮົາຮູ້ຈັກພະບາດໜອງແຫ້ວນະ ເບິ່ງໄຖ ໄຖນາ ເຫັນວ່າ ມື້ນີ້ລະແມ່ນໄດ້ພາກັນມາທ່ຽວກາງທົ່ງນາ ທົ່ງນາບ້ານ ຕັ້ງບ້ານປົງ ບ້ານປາກມີເຮົານີ້ແຫຼະ ຢູ່ສະພາບມັນຊິເປັນຢູ່ບ້ານປົງພີ້ ນາພູລ່ອງນີ້ ມັນມີແຕ່ນາແຖວບ້ານປາກມີ. ໂດຍສະເພາະແມ່ນນາ ໂດຍສະເພາະແມ່ນນາໃຜ? ໂດຍສະເພາະແມ່ນນາປະຕູລ່ອງຫັ້ນລະ. ນີ້ແມ່ນລູກຫຼານ ຫຼານເຂີຍເພິ່ນ ຫຼານເຂີຍລາວ ຜົວອີກກີ້ ລູກເຂີຍບັກວຽງນີ້. ໂອ້ ກໍເປັນຕາທິວທັດທຳມະຊາດນີ້ກໍຖືວ່າງາມເລີຍນະ. ຢູ່ຂ້າງນີ້ກໍມີທາງໃຫຍ່ ທາງລົດໃຫຍ່ແລ່ນມາ ແລ່ນມາແຕ່ບ້ານປົງພຸ້ນນີ້ນະ ລົດໃຫຍ່ແລ່ນມາໄດ້ສະບາຍນີ້. ໄປມາແລ້ວ ໂຕມັນຂອງນີ້ມັນບໍ່ທັນມີນ້ຳ ມັນບໍ່ທັນໄດ້ໄຖ ໄຖແລ້ວດຳແລ້ວ ແລ້ວມັນກໍຊິຂຽວງາມ ເປັນແບບນີ້ແຫຼະ. ອັນນີ້ມັນດຳແລ້ວ ຫວ່າງສອງສາມມື້ນີ້. ເອົາ ໂອເຄ. ໂອ້ ມາເຂົ້າຂໍນະ ພາຂ້າວຜິດເນາະ. ເຮືອງາມລ້ຳລືໄກ ເຮືອງາມລ້ຳລືໄກ ນ້ຳໃສສຸດຈີເສື້ອແດງ ຊິພາຍມາແຫ່ງ ແມ່ນເຮືອບ້ານປາກມີ ໄປດີໆ ໃຜນັ່ງບໍ່ດີ ຕົກນ້ຳປາກມີລອຍລຳ ຮອບນີ້ຄືສິ່ງໄທ ຮອບນີ້ຄືສິ່ງ ໂຕລອງ ໂຕນີ້ລະແມ່ນທາງເຂົ້າຕາດ ເຂົ້າຕາດອັນນະ ທາງຟາກບ້ານປົງມານີ້ນະ ເຂົ້າຕາດທາງຟາກບ້ານປົງມາ ໄປຫານາຫ້ວຍໂພໂຕນີ້ນະ. ອັນນີ້ລະແມ່ນແຕ່ບ້ານປົງນີ້ນະ ມາຊີ້ລະແມ່ນ ອັນນີ້ລະແມ່ນທໍ່ບ່ອນນາບັກວຽງນີ້ ມີທໍ່ບ່ອນນາບັກວຽງ ເຂົາເຮັດທໍ່ຕັນຫົນທາງນະ ເຮັດທໍ່ຕັນຫົນທາງ ເວລານ້ຳມາແລ້ວ ປ່າລົງມາແລ້ວແມ່ນລົງມາທໍ່ນີ້ ຕົກມາໃສ່ນາເຈົ້ານີ້ ບັກວຽງເອົາໂຕ່ງມາໃສ່ນີ້. ຄັນເຂົາຢາກກິນເຫຼົ້າ ເຂົາກໍເອົາຢາມາ ຢາກກິນປາ ເຂົາກໍເອົາເຫຼົ້າມາເບື່ອບັກວຽງຫັ້ນ ເບື່ອບັກວຽງ ເຂົາກໍເອົາປາຢູ່ນີ້ໄປກິນ. ອັນນີ້ແມ່ນທາງມາແຕ່ບ້ານປົງ ອັນນີ້ລະແມ່ນທາງຕັດແຕ່ບ້ານປົງໄປທາງນາຫ້ວຍໂພນີ້ ທາງນາຫ້ວຍໂພລົງທ່າສັງເຂໄປໜອງບົວຫົມພຸ້ນນີ້ ໄປໜອງບົວຫົມ ຟາກໄປທາງອັນນາ ນ້ຳຂອງພຸ້ນ ໂຕນີ້ນີ້ນະ ເຂົາຕັດໃໝ່ໂຕນີ້ນະ. ທາງລະຫວ່າງເບື້ອງຊ້າຍກັບເບື້ອງຂວານີ້ແມ່ນນາໝູ່ເຈົ້າເບິດນີ້ນະ ນາເຂົາບັກວຽງເບິດນີ້ນະ ເບື້ອງຊ້າຍເບື້ອງຂວານີ້ນະ. ແລ້ວເບື້ອງຊ້າຍເບື້ອງຂວານີ້ມັນຊິມີທໍ່ຢູ່ທາງກາງເນາະ ທໍ່ບ່ອນລະບາຍນ້ຳເຂົາຫັ້ນນະ ນີ້. ນີ້ດຳແລ້ວເບິດແລ້ວນີ້ ຜູ້ແລ້ວກໍແລ້ວ ຜູ້ບໍ່ແລ້ວກໍບໍ່ແລ້ວ ໂຕນີ້ກຳລັງໄຖ ກຳລັງຄາດຢູ່ແບບນີ້ນີ້. ເຈົ້າຈັນກຳລັງເອົາກ້ອງຖ່າຍຮູບເອົາຜູ້ທີ່ມາດຳນາເຖົ້າວຽງນີ້. ເຂົາຊິລາບຊີ້ນງົວຕິມື້ນີ້ ລາບຊີ້ນງົວສູ່ກິນ. ເຈົ້າຂອງເພິ່ນໄປບ້ານພຸ້ນ ມີແຕ່ເມຍເພິ່ນຢູ່ຖຽງຫັ້ນມື້ນີ້. ເອົາຮູບໄປໃຫ້ພໍ່ຕູ້ລອງ. ດຽວໆ ອັນນີ້ແມ່ນອັນລູກເຂີຍຕູ້ສາລີນີ້ ທ້າວວັນໄຊນີ້ ຜົວນາງວຽງຄອນ ລາວມາແຕ່ນາພຸ້ນ ມາແຕ່ນາຫ້ວຍມ່ວງໄຂ່ນີ້ ຂີ່ລົດຂຶ້ນໄປພຸ້ນນີ້ ຂຶ້ນໄປບ້ານເຮົາພຸ້ນ ສະບາຍ. ກະໃຫຍ່ດີເດ້ ແລ້ວຕິດກາເດ້. ເອົາຮູບໄປໃຫ້ຕູ້ລອງ ເພິ່ນໃຫ້ເອົາຮູບທຳມະຊາດບ້ານເຮົາໄປໃຫ້ເພິ່ນເບິ່ງຊັ້ນກ່ອນ. ໄປເທົ່ານັ້ນແຫຼະ ໂອ້ ມາກົດເບິ່ງນ້ຳນະ ມາເບິ່ງເອົາທີ່ເດ້ ນ້ຳບໍ່ມີ. ບໍ່ມີນ້ຳ. ເຈົ້າວ່າເປັນນັກຂ່າວ ເຂົາເຈົ້າວ່າພວກນັກຂ່າວມາຖ່າຍຮູບ. ໂອ້ ມັນບໍ່ແມ່ນນັກຂ່າວເດ້ ເດວ່າ. ປາດ ຮູ້ສຶກວ່າດີອົກດີໃຈກວ່າທີ່ໄດ້ມາດຳນາ ໄປດຳນາ ໄຖນາ ຄາດນານຳເຂົາອີກນະ. ໂອ້ ລືມເບິດແລ້ວເນາະ ໂພນໄຮ່ໂພນນາເຂົາອອກເບິດແລ້ວວ່າ. ໂອ້ ໄປຫຍັງມາຂ້ອຍນະ? ໄປນາ ໄປ ເບິ່ງເຂົາເຮັດ. ໂອ້ຍ ແມ່ນຢູ່ ໄປຕັດຫຍ້າ. ຊິເມືອແລ້ວເພິ່ນກໍໄດ້ນະ. ເບິ່ງນ້ຳມັນບໍ່ພໍຊະເນາະ ກັບເອົານ້ຳມັນ. ຕັດຫຍ້າ ຕັດຫຍ້າຄະນາຫວາ? ໂອ້ ເຂົາຄ່ອຍສົມພັນກັນແລ້ວ. ໂອ້ ໂອ້ຍ ອັນນີ້ຫາກຄົນມີນ້ຳນີ້ນະ. ເອົາ ມາຮອດນີ້ ໄດ້ແລ້ວບໍ່ເນຍ? ເອົາອອກກ່ອນ ໄດ້ບໍ່? ໂອ້ຍ ກໍໄດ້. ຕອນນີ້ກໍຖືວ່າການຊົມທຳມະຊາດທົ່ງໄຮ່ທົ່ງນາບ້ານປາກມີເຮົາກໍຖືວ່າຈົບເທົ່ານີ້. ມີຫຍັງແລ້ວຈະຄ່ອຍຊິລຳລຽງເອົາໃຫ້ເບິ່ງໃໝ່. ເອົາເທົ່ານີ້ກ່ອນເນາະ. ຖ່າຍໄປແລ້ວ ນາຫ້ວຍມົງໄຂ່ມົງເຄີຍຂອງຕູສາລອກສາລີກໍເວົ້າໃຫ້ຟັງໝົດແລ້ວເດ້. ເຈົ້າພໍ່ມົງໄຂ່ ເຈົ້າພໍ່ຫ້ວຍໂພ ເຈົ້າພໍ່ຫ້ວຍທອງຫ້ວຍຊາຍ ເຈົ້າພໍ່ເບິດເນຍ. ອັນນີ້ແມ່ນພູຫ້ວຍມົງໄຂ່ເດ້ເນາະ ມັນໃສ່ເນາະ. ພູຫ້ວຍມົງໄຂ່ຕົວນີ້. ເລາະມາພີ້ ເລາະມາພີ້ແມ່ນພູແຖວອັນນ່າ ນາຫ້ວຍໂພຕົວນີ້. ຕົວນີ້ກະເລາະມາ ເລາະມາພີ້ກະແມ່ນພູນາຫ້ວຍຊາຍ. ນາທຸກຢ່າງມັນຖ່າຍພຸ້ນໄປໃຫ້. ອັນນີ້ກະມັນພຸ້ນແຫຼະ ບ້ານເຮົາພຸ້ນແຫຼະເນຍ. ພູໂຄຍເງິນ ພູເຮືອ ນີ້ ພູທອກ ພູມ່ອນ ຢູ່ຟາກນັ້ນພຸ້ນແຫຼະເນຍ. ໂອ້ຍ ອອນຊອນທຳມະຊາດບ້ານເຮົາໃຫ້. ເອົານ້ຳມັນກ່ອນ. ຮະ ໄດ້ແລ້ວບໍ່ເນຍ? ໄດ້ວ່າຫວາ ໄປ ເຂົາຊິວ່າຄົນວຽກຫຼາຍແລ້ວບັດນີ້. ພວກດຳນານີ້ເອົາແລ້ວບໍ່? ເອົາບໍ່ຄັກແລ້ວ ບໍ່ໄດ້ດຶງມາ. ອັນນີ້ກໍແມ່ນດຳນາເຂົາບັກວຽງຫັ້ນແຫຼະ ນີ້ນີ້. ເປັນຈັ່ງໃດ ມ່ວນຢູ່ບໍ່ດຳນານະ? ບໍ່ເມື່ອຍຕິມື້ນີ້ນະ? ນີ້ ເພິ່ນວ່າບໍ່ມີຜູ້ບ່າວເດ້ ຕຸລອງ. ເຂົາເຈົ້າວ່າບໍ່ມີຜູ້ບ່າວມາດຳນາຊ່ອຍຊັ້ນເດ້ນີ້ນະ. ອັນນີ້ກໍນະ ແບບໄມ້ຄາດໜ້າ ນັ່ງເອົານີ້ນະ. ໂອ້ ລະປັ່ນຂີ່ມ້າເອົາເລີຍບາດນີ້. ຄົນລາວເຮົາຕັ້ງເກັ່ງ ແຕ່ວ່າໂຕຜະລິດບໍ່ເປັນ ແຕ່ວ່າໃຊ້ເກັ່ງ ເຫັນບໍ່ນີ້. ອັນນີ້ແທ້ ໄປມາບໍ່ທັນເພິ່ນ. ໄປນາພຸ້ນລະ ເພິ່ນລະມາວຽກບ້ານ ເພິ່ນລະມາໄດ້ຮູບຢູ່ບ້ານພີ້ນີ້ນະ. ມາເອົາຮູບເພິ່ນຢູ່ບ້ານເພິ່ນ. ໂອ້ ເພິ່ນແລ່ນທຸລະກິດໃຫຍ່ດຽວນີ້. ເບິ່ງແລ້ວຈະວ່າເບິ່ງທ່າທາງເພິ່ນ ຈື່ໄດ້ບໍ່ ຫຼານຊາຍນີ້ລະ ຈື່ໄດ້ບໍ່ລະນະ. ຄົນດຳນາທີ່ແລ້ວມື້ນີ້. ອັນນີ້ເຮືອນເພິ່ນແທ້ຢູ່ແຖວນັ້ນພຸ້ນເດີ ຢູ່ບໍລິເວນນັ້ນພຸ້ນແຫຼະ. ໃຫ້ເບິ່ງກັນໄປ. ຕົວໜ້າເຮືອນລຸງໄຊ ລຸງສອນ. ນີ້ເຮືອນລຸງໄຊຫັ້ນນະ ລຸງສອນຫັ້ນ ເຮືອນຜູ້ນີ້ນີ້ແຫຼະ. ຕົວນີ້ກໍທາງຊິໄປບ້ານໂປ່ງພຸ້ນນະເນຍ. ເຖິງຕົວຈະຫ່າງ ແຕ່ຍັງຮັກບໍ່ລືມເລືອນ ນ້ອງປຽບສະເໝືອນແກ້ວຕາມີຄ່າສູງລ້ຳ ຈຳໄວ້ໃຫ້ດີ ຮັກນີ້ບໍ່ມີປ່ຽນຜັນ ຈົ່ງຢ່າເຮຮັນ ໂສກສັນ ຖ້າມີຮັກຈິງ ຍິ່ງໄດ້ສາຍເລືອດ ບໍ່ກ່ຽວເລີຍ ນ້ອງຢ່າລະເລີຍ ຄຳຄົນເຍີ້ຍຄົນນິນທາ ບໍ່ນານເທົ່າໃດ ອ້າຍຄົງຈະກັບມາຫາ ວັນນັ້ນລະນາ ສະຫວັນຈະເປັນຂອງເຮົາ ອ້າຍເສົ້າ ອ້າຍໂສກກໍເພາະຈົນ ອ້າຍຈຶ່ງດີ້ນລົນສູ້ທົນເພື່ອເຮົາທັງສອງ ເງິນທອງຂອງໃຊ້ເປັນສິ່ງໜຶ່ງຕ້ອງໝາຍປອງ ວັນໜຶ່ງນະນ້ອງ ເຮົາສອງຕ້ອງເຖິງຈຸດໝາຍ ອ້າຍຈຳລາກ່ອນ ງາມງອນນ້ອງຢ່າຖອນຕົວ ນ້ອງຢ່າເມົາມົວຫຼົງຕົນເມື່ອຄົນເຍີ້ຍຢັນ ບໍ່ນານເທົ່າໃດ ຕ້ອງກັບມາຫາຈອມຂວັນ ເມື່ອເຖິງວັນນັ້ນ ສະຫວັນຕ້ອງເປັນຂອງເຮົາ. ອ້າຍເສົ້າ ອ້າຍໂສກກໍເພາະຈົນ ອ້າຍຈຶ່ງດີ້ນລົນສູ້ທົນເພື່ອເຮົາທັງສອງ ເງິນທອງຂອງໃຊ້ເປັນສິ່ງໜຶ່ງຕ້ອງໝາຍປອງ ວັນໜຶ່ງນະນ້ອງ ເຮົາສອງຕ້ອງເຖິງຈຸດໝາຍ ອ້າຍຈຳລາກ່ອນ ງາມງອນນ້ອງຢ່າຖອນຕົວ ນ້ອງຢ່າເມົາມົວຫຼົງຕົວເມື່ອຄົນເຍີ້ຍຢັນ ບໍ່ນານເທົ່າໃດ ຕ້ອງກັບມາຫາຈອມຂວັນ ເມື່ອເຖິງວັນນັ້ນ ສະຫວັນຕ້ອງເປັນຂອງເຮົາ. ໂອ້ເມືອງຫຼວງ ແດນນີ້ຂ້າເຄີຍພົບຮັກຫົວ ເມືອງຫຼວງນີ້ເອີຍ ເມືອງຫຼວງຂອງໃຈ ຄັ້ງໜຶ່ງອ້າຍໄດ້ຊື່ນເຊີຍ ຄົງຮູ້ຢູ່ເຕັມອົກເອີຍ ເຮົາເຄີຍຮັກກັນ. ໂອ້ສາວເມືອງຫຼວງ ເຈົ້າລວງໃຫ້ຂ້າຫຼົງຜິດ ໃຫ້ຄິດໃຝ່ປອງ